ເວລາເຮົາມາພູມາປ່າແບບນີ້ ຄິດຮອດບັນຍາກາດເກົ່າໆ ສະໄໝເຮົາຈີບກັນໃໝ່ໆນະ. ໂອ້ຍ ເຂົ້າພູເຂົ້າປ່າຕະຫຼອດ. ໂອ້ ຖືກຫົວອີກແລ້ວ. ມັນຢູ່ ຖືກຫົວອີກແລ້ວນີ້. ມັນຢູ່ເລິກບໍ່ນະ ບໍ່ຄິດວ່າມັນຊິມີນີ້. ນີ້ ໂອ້ໂຫ ໄດ້ກິນ ໄດ້ກິນ ສອງດວງເລີຍເດີ. ເສຍເຮືອ. ນີ້ໆໆ ມີວະ. ໂອ້ ອັນນີ້ຢູ່ເລິກສຸດ. ເບິ່ງແມ່ພີ່ນ້ອງ ເບິ່ງແມ່ຄວາມເລິກນີ້ ເບິ່ງແມ່ພີ່ນ້ອງ. ໂອ້ ເຫັນບໍ່ ເຫັນບໍ່ ເຫັນບໍ່? ນີ້ມີຄູ່ແຝດແບບນີ້. ຄູ່ແຝດ. ທຸກຄົນ ປະມານນີ້ເດີ ໜໍ່ຂົມນີ້ ງັບໃສ່ຫົວມັນ. ຮັລໂຫຼ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາມາເຮັດຫຍັງສາວຄູ? ມາຊອກໜໍ່ຂົມກັນເດີ. ເຮົາມາຊອກໜໍ່ຂົມກັນເດີເນາະ ມັນຊິຢູ່ໃຕ້ດິນນະ ຕ້ອງໄດ້ເອົາຂໍ້ຈົກນີ້ຂຸດເອົາ. ເບິ່ງໄວ້ ບໍ່ຮູ້ວ່າຊິໄດ້ບໍ່ ບໍ່ຮູ້ວ່າຊິໄດ້ບໍ່ເນາະ ເພາະວ່າຊ່ວງສອງສາມມື້ມານີ້ຝົນຕົກ ແລ້ວກະມັນຊິມີໜໍ່ອອກມານະເນາະ ກໍເລີຍວ່າມາຫາໜໍ່ນີ້. ບໍ່ແນ່ໃຈວ່າຢູ່ເມືອງໄທມີບໍ່ເນາະ ຖ້າຊິມີກໍມີທາງເໜືອເນາະ ອາດຈະບໍ່ມີໜໍ່ຂົມເນາະ. ເອີ້ນວ່າໜໍ່ຂົມ ແຕ່ວ່າຊ່ວງນີ້ມັນຈະຫວານໆເນາະ ບໍ່ຂົມເລີຍ ແຕ່ວ່າເວລາມັນພົ້ນໜ້າດິນມາແລ້ວມັນຊິຂົມເດ້ທຸກຄົນ. ແມ່ນ ເວລາຕອນຢູ່ໃຕ້ດິນມັນຊິຫວານນະ. ດຽວເຮົາໄປລຸ້ນນຳກັນວ່າຊິໄດ້ບໍ່ເນາະ ໄປຂຸດໜໍ່ໃຕ້ດິນກັນເດີ ເປັນ ໂອ້ ອາຫານຊັ້ນດີເລີຍແຫຼະ. ໄປ ຖ້າວ່າໄດ້ຫຼາຍກໍຊິເຜົາກິນຢູ່ສວນຢູ່ນີ້ເນາະ. ບໍ່ຮູ້ວ່າມັນຊິອອກບໍ່ ອອກນີ້ອອກແຫຼະ ແຕ່ວ່າຊາວບ້ານເຂົາມາຫາກ່ອນຫັ້ນນະ ບັນຫານີ້. ຖ້າມີຄົນມາຫາກ່ອນນີ້ ສ່ວນຫຼາຍບໍ່ມີ ກວ່າຊິໄດ້ດວງໜຶ່ງນີ້ ໂອ້ ຍາກ ຍາກພີ່ນ້ອງເອີຍ. ຫຶ ບໍ່ຈື່ທາງອະ ໄປ ລົງໄປ ລົງຫັ້ນ. ລະດູນີ້ຄືລະດູໜໍ່ຂົມອອກ ຖ້າເປັນບ່ອນອື່ນນີ້ອອກຕັ້ງແຕ່ທ້າຍເດືອນ 1 ແລ້ວເນາະ ເດືອນ 1 ເນາະ. ແຕ່ວ່າໜໍ່ຂົມໂຕນີ້ແມ່ນໜໍ່ ມັນອີກຊະນິດໜຶ່ງ ມັນມີຫຼາຍຊະນິດເດ້. ໂຕນີ້ມັນຈະອອກ ບໍ່ແມ່ນໂຕໜໍ່ຂົມແດງ ໜໍ່ຂົມໂຕເທົາໆໆ ຫັ້ນນະ. ລົງມາພີ້ແມ່ ຕ້ອງໄປ ຄືເຄີຍມາແລ້ວບໍ່ແມ່ນ? ມື້ນີ້ເອົານ້ອງຂອງຂວັນໄປນຳອາກີນ້ອຍ. ຕັ້ງແຕ່ມີລູກມານີ້ບໍ່ໄດ້ໄປໃສເລີຍ ສາວຄູ. ສາວຄູນີ້ຢູ່ບ້ານເກືອບຊິຮອດ 2 ປີແລ້ວເດ້ ປີ 5 ເດືອນແລ້ວເນາະ. ບໍ່ແມ່ນປີ 5 ເດືອນ 2 ປີປາຍແລ້ວ. ໂອ້ ຕັ້ງແຕ່ອາບູຢູ່ໃນທ້ອງ ໄປລ່າສຸດ ຄັ້ງລ່າສຸດ 2 ປີທີ່ແລ້ວ ໄປຊຳເໜືອ. ກັບມາແລ້ວກໍບໍ່ໄດ້ໄປໃສແລ້ວ ສາວຄູນະ. ບໍ່ຈື່ທາງ ຢູ່ນີ້ແຫຼະ ຢູ່ນີ້ແຫຼະ ແມ່ນນະ. ໂອ້ ແມ່ນບໍ່? ນ້ຳສາຍສຸດ ຈັກຊິແມ່ນບໍ່ແມ່ນ. ໂອ້ຍ ເອົາອັນນີ້ແມ່. ໃກ້ຊິຮອດໜໍ່ປາແລ້ວເດີທຸກຄົນເດີ. ຢູ່ເຂດນີ້ ໂອ້ຍ ທຸກຄົນ ເອົາ ແປັບໜຶ່ງ ເອົາ ຢູ່ເຂດນີ້ບໍ່ຄ່ອຍມີຫຼາຍປານໃດ. ເຂດນີ້ມັນຖືກຊາວບ້ານເຂົາຖາງອອກຫຼາຍຮອບແລ້ວ ກໍເລີຍວ່າເກີດໃໝ່ໜ້ອຍ. ນີ້ໆໆ ນີ້ແຫຼະ. ໂອ້ ມີຄົນມາຂຸດແລ້ວນີ້ ສາວຄູ ແມ່ນນະ. ໂອ້ ເຂົາມາຂຸດແຕ່ຕອນໃດແລ້ວພວກນີ້. ນີ້ແຫຼະວິທີຫາໜໍ່ ມາ ຊິຂຸດໃຫ້ເບິ່ງ. ນີ້ຄືໄມ້ຂອງມັນປະມານນີ້ເນາະ ໄມ້ຂອງມັນປະມານນີ້ ແຕ່ວ່າມັນຊິບໍ່ອອກຢູ່ນີ້ເດ້. ມັນຊິໄປອອກຢູ່ແຖວນີ້ ແຖວໆ ໄກໆ ນີ້ນະ. ມັນບໍ່ມີໜໍ່ໄມ້ ບໍ່ມີໄມ້ ມັນໄມ້ໄຜ່ແບບນີ້ແຫຼະ ມັນຊິອອກຕາມນີ້ນະ ຕາມຮາກຂອງມັນເນາະ. ແມ່ນຫຍັງ? ວ້າ ໂທ ເຂົາມາຂຸດກ່ອນແລ້ວທຸກຄົນເອີຍ ບໍ່ໄດ້ກິນລະມື້ນີ້ນະ. ເບິ່ງ ເຂົາມາຕັ້ງແຕ່ມື້ຝົນຕົກທຳອິດພຸ້ນແຫຼະ. ຄິດ ດວ່າເຮົາມາກ່ອນແລ້ວເດ້ ແຕ່ວ່າມາຊ້າເກີນໄປແລ້ວ. ໂອ້ແມ່ ເຂົາຂຸດຄືສວນເລີຍ. ປ້າ ຂຸດປານນີ້ຊິບໍ່ໄດ້ໄປໃສ. ໂອ້ ປານເຮັດໄຮ່ເລີຍ. ມາຊ້າເກີນໄປແລ້ວ. ປ້າ ເຂົາຂຸດຖິ້ມໝົດແລ້ວ. ໂອ້ ຄືຊິມາຫຼາຍເຕີບນີ້ນະ ຂຸດປານນີ້. ເບິ່ງອາ ຄຳເລີຍຂຸດແທ້ຂຸດວ່າ ຄືຊິບໍ່ໄດ້ແລ້ວມື້ນີ້. ເຮົາມາຮອດຢູ່ພີ້ຊື່ ເບິ່ງຂຶ້ນມາແລ້ວກໍເຫັນເຂົາເຈົ້າຂຸດຖິ້ມໄວ້. ໂອ້ ໂອ້ ຖືກໜໍ່ ຖືກໜໍ່. ນີ້ບໍ່? ແຕກແລ້ວນີ້. ໂອ້ ອ້າວ ຂຸດໄປຖືກມັນ. ມີບໍ່? ນີ້. ໂອ້ ນີ້ ກຳລັງຊິໂຜ່ຂຶ້ນມາເລີຍນີ້. ນີ້ ເຮົາຂຸດຖືກມັນ. ອະໂລຍ ມີໜໍ່ດຽວກໍ ເສຍດາຍເນາະ ເສຍດາຍແຕ່ວ່າ ຂຸດດີໆກໍບໍ່ວ່າ. ເອົາ ກໍຢູ່ໃຕ້ດິນບໍ່ເຫັນເນາະ. ເດ້ ອ້າວ ມັນຢູ່ໃຕ້ດິນປະມານນີ້ນະທຸກຄົນ. ໂອ້ ເຫັນບໍ່? ມັນຢູ່ໃຕ້ດິນເນາະ ກຳລັງຊິໂຜ່ຂຶ້ນມາແລ້ວ. ຫາກິນຍາກ ຍາກພີ່ນ້ອງເອີຍ. ຄືຊິຫວານໂຕນີ້ນະ. ຫວານເນາະ. ໜໍ່ຂົມ ແຕ່ວ່າບໍ່ຂົມ. ກວ່າຊິໄດ້ກິນພີ່ນ້ອງເອີຍ ຍາກເລີຍ. ປະມານນີ້ ເອີ ທຸກຄົນ ປະມານນີ້ເດີ ໜໍ່ຂົມນີ້ ງັບໃສ່ຫົວມັນ ມັນຢູ່ໃຕ້ດິນແບບນີ້ນະນີ້ ຕ້ອງໄດ້ຂຸດລົງມາ. ໂອ້ ຕັດເລີຍແມ່. ໂອ້ ກວ່າຊິໄດ້ ກວ່າຊິໄດ້ ດວງແລກ ຂຸດວ່າ ປີນີ້ເນາະ ປີລະຄັ້ງ ປີລະຄັ້ງ ເຮົາຊິມາຫາກິນ. ແຕ່ວ່າຮອດອັນຊ່ວງມັນອອກມາແລ້ວ ພົ້ນໜ້າດິນມາແລ້ວ ມັນບໍ່ຕື່ນເຕັ້ນນະ ແລ້ວກໍມັນບໍ່ແຊບປານໃດ. ຍາມນີ້ແຫຼະແຊບສຸດ. ດຽວຊິລຸ້ນອີກຄູ່ມັນກ່ອນ ໜ້າຊິມີຄູ່ມັນນະ ປົກກະຕິ. ໂອ້ ຖືກຫົວອີກແລ້ວ ມັນຢູ່ ຖືກຫົວອີກແລ້ວນີ້. ມັນຢູ່ເລິກໂພດນະ ບໍ່ຄິດວ່າມັນຊິມີນີ້. ໂອ້ ວ້າ ນີ້ ຂຸດແບບອັນນັ້ນຊື່ໆເນາະ. ບໍ່ຄິດວ່າຊິໄດ້. ນີ້ມັນຢູ່ເລິກນີ້ ເຫັນບໍ່? ຈັບຂຶ້ນນີ້ລົງໄປຫຼາຍ. ນີ້ ໂອ້ໂຫ ໄດ້ກິນ ໄດ້ກິນ ສອງດວງເລີຍເດີ. ມາສອງຄົນບໍ່ໄດ້ສອງດວງກໍຄືວ່າແຫຼະ. ອັນນີ້ຄູ່ແຝດເດ້ ປົກກະຕິຖ້າມີດວງໜຶ່ງມັນກໍຊິມີສອງດວງ. ຊິມີຫຼາຍໆເລີຍແຫຼະໜໍ່ນະ. ເຫັນອັນໜຶ່ງແມ່ນ ເພາະວ່າມັນໄປຕາມຮາກມັນ. ຮາກຂອງມັນ. ໂອ້ຍ ກໍໃຫຍ່ຢູ່ເດ້ ຕົວໃຫຍ່ເດ້. ເບິ່ງປາຍມັນແລ້ວກໍຄືຊິນ້ອຍຫັ້ນນະ. ຂຸດໄປຂຸດໄປ ປາໂທ້ ເດີເດີ ເຖົ້າອາຄານນ້ອຍ. ເກັ່ງແທ້ ເກັ່ງແທ້ເນາະ. ໂອ້ ແດງຈຶ້ມໆເລີຍນີ້ ເຫັນບໍ່? ຕັດຢູ່ກົ້ນມັນເລີຍ. ອະໂລ ອະໂລ ອອກທັງຮາກເລີຍ. ໂອ້ ນີ້ສອງດວງແລ້ວເດີ ແຊບ ມັນຫວານ. ໜໍ່ຂົມແຕ່ວ່າຫວານ. ຍາມນີ້ໄດ້ສອງດວງເລີຍນີ້. ໄດ້ອີກຫວາ? ໂອ້ຍ ນີ້ໆໆ ຄູ ເອົາ ຢູ່ບ່ອນດຽວກັນໝົດເນາະ. ນີ້ໆໆ ເຫັນບໍ່? ສາມແຝດ. ໂອ້ຍ ໃຫຍ່ເດີນີ້ ຂຸດລົງໄປ ຂຸດລົງໄປນະ ເບິ່ງເດີ. ຫົວມັນໜ້ອຍໆ. ເອີ ຄິດວ່າບໍ່ໄດ້ກິນລະ. ໂອ້ຍ ພີ່ ໜ້ອຍ ຮາໂລ ໜ້ອຍ ດີໃຈປານຫຍັງ. ດຽວມັນຊິອອກມາປະມານນີ້ນະ ເພິ່ນວ່າ. ອັນນັ້ນບໍ່ຕ້ອງຂຸດຖິ້ມເດີ ປະໄວ້. ນີ້ ໂອ້ ໄດ້ກິນແລ້ວ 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 ແຕ່ວ່າໝົດແຮງເດ້ ໝົດແຮງຫຼາຍເຕີບເດ້. ປາ ກໍຊິໄດ້ກິນ ກໍຄຸ້ມຄ່າຢູ່ ກວ່າຊິໄດ້ກິນໜຶ່ງຄັບ ເສຍເຫື່ອ. ນີ້ໆໆ ມີຫວາ? ໂອ້ ອັນນີ້ຢູ່ເລິກສຸດ ເບິ່ງແມ່ນ້ອງ ເບິ່ງແມ່ຄວາມເລິກນີ້ ເບິ່ງແມ່ພີ່ນ້ອງ. ໂອ້ ເຫັນບໍ່ ເຫັນບໍ່ ເຫັນບໍ່? ນີ້ມີຄູ່ແຝດແບບນີ້ແຫຼະ ຄູ່ແຝດສອງຄູ່ສາມຄູ່. ຂໍໂທດ ຢູ່ເລິກເນາະ. ອັນນີ້ຢູ່ເລິກສຸດນີ້ ເບິ່ງແມ່ ນີ້ ເບິ່ງແມ່ ໂອ້ ມັນຍັງບໍ່ໃຫຍ່ເທື່ອ. ໂອ້ ອັນນີ້ຂຶ້ນມາເທິງແລ້ວ ເບິ່ງແມ່. ຫາຄູ່ມັນໄປເລື້ອຍໆ. ອາໂລ ມີອີກ ແຕ່ວ່າ ແຕ່ວ່າໜ້ອຍ ຕົວນີ້ໜ້າຈະໜ້ອຍ. ຕົກໃຈໝົດ ຕື່ນເຕັ້ນ. ນີ້ໜ້ອຍ ອັນນີ້ນະ ມັນຍັງນ້ອຍ. ໂອ້ ປ້າ ຄັນມາສອງສາມມື້ຈຶ່ງມານີ້ ຄືຊິອອກໃຫຍ່ລະເນາະ. ອີກປະມານສາມມື້ກໍໂຜໃຫຍ່ໜ້ອຍໜຶ່ງລະ. ອັນນີ້ຄົນອື່ນກິນໝົດລະ. ເຫັນບໍ່ພີ່ນ້ອງ? ນີ້ແຫຼະ ໂອ້ ຕັດ ເອີຍ ອາໂລ ອາໂລ. ນີ້ ໂອ້ແມ່ ໄດ້ກິນແລ້ວເດີ. ທີ່ຈິງນີ້ບໍ່ຄວນເອີ້ນວ່າໜໍ່ຂົມນະ ຄວນຈະເອີ້ນວ່າໜໍ່ໃຕ້ດິນເນາະ. ເອີ້ນວ່າໜໍ່ ແຕ່ວ່າມັນຂົມເດ້ອັນນີ້ ຄັນອັນພົ່ນໜ້າດິນມາແລ້ວມັນຈະຂົມ. ເຂົາກໍເລີຍເອີ້ນໜໍ່ຂົມ. ໂອ້ ນີ້ເອົາໄວ້ດີກວ່າ. ໝົດແຮງເລີຍ ໝົດແຮງເລີຍ. ຂຸດເລື້ອຍໆ. ອາໂລ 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 ໂອ້ ຢູ່ບ່ອນດຽວກັນນີ້. ເຫັນບໍ່ນີ້? ອັນນີ້ຫົວມັນ ຫົວມັນ ຫົວມັນ. ຫົວນ້ອຍໆນີ້ ແຕ່ວ່າມັນໃຫຍ່ເດີ. ຢູ່ໃກ້ກັນເນາະ. ໄດ້ລະ. ໃຫຍ່ເດ້ເນາະ. ມັນຢູ່ເລິກ ໂອ້ ເລິກຈັ່ງໃດກໍບໍ່ໄຫວເດີ. ໂອ້ໂຫ. ແຊບແນ່ນະ. ໄດ້ກິນຢູ່ ໄດ້ກິນຢູ່. ແກງໃສ່ຜັກລາ ໂອ້ ອະລ່ອຍ. ໂອ້ ອັນນີ້ໃຫຍ່. ປ້າ ຢູ່ເລິກສຸດ. ໃຫຍ່ກໍໃຫຍ່. ນີ້ຄ່ອນຂ້າງເລິກເດີ. ໂອ້ຍ ອີ່ພໍ່ອີ່ແມ່ເອີຍ ກວ່າຊິໄດ້ກິນເນາະ. ອີ່ພໍ່ອີ່ແມ່ເອີຍ ເມື່ອຍ ເມື່ອຍຈີໆ. ໂອ້ຍ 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 ແຕ່ກໍພໍໄດ້ຢູ່ເນາະ. ນີ້ ດຽວຫຼາຍຄົນຊິສົງໄສວ່າບໍ່ມີອັນໜໍ່ມັນ ບໍ່ມີອັນໄມ້ມັນ ແລ້ວມັນ ໜໍ່ມັນອອກໄດ້ຈັ່ງໃດ? ຄືມັນອອກຕາມຮາກຂອງມັນນະທຸກຄົນເນາະ ຂະຫຍາຍພັນໄປເລື້ອຍ ໆ. ແມ່ນ ນີ້ໄມ້ ອັນຕົ້ນມັນຢູ່ນີ້ ແລ້ວກໍຮາກມັນຈະ ເຂົາວ່າດຽວຂຸດແບບນີ້ມັນຊິບໍ່ສູນພັນບໍ່? ບໍ່ສູນພັນເນາະ. ອັນນີ້ນີ້ຈັກໂສໂຄດແລ້ວ ມັນກໍອອກມາ ອອກມາຕະຫຼອດນະ. ອອກມາໃໝ່ຕະຫຼອດ. ຮອດໜ້າຝົນແລ້ວ ໂອ້ ເອົາບໍ່ໝົດ ມັນຂົມຫຼາຍ ຊາວບ້ານເຂົາກໍບໍ່ກິນເລີຍເດ້. ມັນກໍມີຫຼາຍ. ໃສ່ທຸ ນີ້ ບໍ່ໄດ້ບ່ອນດຽວນີ້ ປາໂທ້ ເລີ່ມເລີຍເດ້ ຫຼາຍສຸດ. ນີ້ ຕອນນີ້ຄືເຮົາຊິຕັດໝາກປີ ແລ້ວກໍຊິເຜົາກິນເນາະທຸກຄົນ ເພາະວ່າໜໍ່ໄດ້ໜ້ອຍ. ເອົາໄປກິນຢູ່ເຮືອນໜໍ່ນະ. ໜໍ່ນະ ເອົາໄປກິນ ເອົາໄປແກງກິນຢູ່ເຮືອນ. ຕອນນີ້ຄືອາຄານ້ອຍໝົດແຮງ ຫິວເຂົ້າແລ້ວ ກໍເລີຍວ່າຕັດໝາກປີເຜົາກິນ. ເວົ້າເຖິງໝາກປີແລ້ວກໍຄົນອາຄານີ້ ຄັນແມ່ນແມ່ລູກອ່ອນນີ້ເຂົາບໍ່ໃຫ້ກິນ ຫ້າມເດັດຂາດເລີຍໂຕນີ້ນະ. ແຕ່ວ່າເຫັນຄົນລາວ ຫຼືວ່າຄົນໄທ ທີ່ວ່າເປັນຊົນເຜົ່າແບບຕ່າງຊົນເຜົ່ານະ ເຂົາເຈົ້າແນະນຳໃຫ້ກິນບຳລຸງນົມ ນ້ຳນົມມາຫຼາຍວ່າຊັ້ນເຂົາວ່ານະ. ແລ້ວກໍມີອັນສະໝຸນໄພອີ່ຫຍັງເຂົາເຮັດມາກໍໃສ່ໂຕນີ້ແຫຼະ. ແຕ່ວ່າເຂົາບໍ່ເປັນຫຍັງ ບັດເຜົ່າອາຄາແລ້ວວ່າຫ້າມໂຕນີ້ນະ ຫ້າມພິເສດເລີຍ ຫ້າມບໍ່ໃຫ້ແຕະເລີຍ. ງົງຄືກັນວ່າເປັນອີ່ຫຍັງ ຄົນຄືກັນ ແຕ່ວ່າຄາລຳບໍ່ຄືກັນ. ເຂົາກິນໄດ້ ເຮົາກິນລະຜິດ ອີ່ຫຍັງວະ. ໝາກປີນີ້ແຊບເດ້ ຄັນເຮົາເຮັດເປັນນະແຮ່ງແຊບ. ດຽວເຮົາຊິ ອັນອີ່ຫຍັງກໍ ຊິເຜົາໝາກປີ ແລ້ວກໍຊິເຜົາຍອດໄວກິນຢູ່ນີ້. ອັນນີ້ແມ່ນໜ້າຈະແມ່ນບ່ອນເຂົາເຜົາກິນຄືກັນເນາະ ຢູ່ນີ້ເນາະ. ເຂົາກໍໜ້າຈະມາຫາໜໍ່ ແລ້ວກໍບໍ່ມີຫຍັງ ແລ້ວກໍນີ້ຫາກິນຢູ່ນີ້ແຫຼະ. ຄັນອອກມາປ່າແມ່ນ ມັນຕ້ອງມີແນວກິນ ເອົາອີ່ຫຍັງສັກຢ່າງ ເຊັ່ນໝາກປີ ຫຼືວ່າຍອດໄວ. ດຽວເຮົາຊິຕັດຍອດໄວ ແລ້ວກໍໝາກປີເຜົາກິນ. ຕອນນີ້ຄືດັງໄຟເປັນທີ່ຮຽບຮ້ອຍແລ້ວ ຂະນ້ອຍໄປເກັບຍອດໄວເນາະທຸກຄົນ. ໄດ້ບໍ່? ດຽວເຜົາກິນ. ມີເຍາະ ເຍາະແຍະ. ເຮົາກໍໄດ້ຢຳ. ນີ້ອາຫານ ເວລາເຂົ້າມາພູເຂົ້າມາປ່ານີ້ ອາຫານນີ້ບໍ່ອຶດຢູ່ພີ້ເນາະ ອາຫານຫຼາຍໆ ແມ່ນຫຍັງກໍເປັນກິນໝົດ. ນີ້ ປີເຮົາເຜົາສຸກແລ້ວ. ປາດ ແຕ່ແຊບ. ໂອ້ຍ ເຮົາກໍຊິປອກເອົາໂຕດຳໆນີ້ຖິ້ມ ແຕ່ດຽວນີ້ບັນຫາເກີດອີກ ລືມເອົາເຜັດມາ. ລືມຈຽວປົ່ນ ບັດນີ້ເກືອກໍບໍ່ມີ ແມ່ນຫຍັງກໍບໍ່ມີ ກິນຈັ່ງໃດ? ໃສ່ກ່ອງໄວ້ລະນະ ວ່າເອົາມານີ້ ເມົາແຕ່ໃສ່ເຂົ້າລູກ ແລ້ວກໍຕຽມເຄື່ອງໃຫ້ລູກ ແລ້ວກໍ ບໍ່ໄປໃສ່ຖົງອັນນັ້ນຫວາ ຖົງນ້ອງຫັ້ນນະ. ບໍ່ມີນະ ເບິ່ງແລ້ວ. ນີ້ ເອີຍ ບໍ່ມີເກືອ ບໍ່ມີ ເລີຍ ຄິດວ່າຊິກິນແຊບໆເດ້ນີ້ ຄັນມີໝາກເຜັດປົ່ນນະ ແຊບສຸດເລີຍ. ອັນນີ້ຍອດໄວ ກໍທີ່ເກືອໄອ້ກໍຢູ່ນີ້ ນີ້ຍອດໄວ ແລ້ວກໍໝາກປີ ປາ ເປັນຕາແຊບ ເສຍດາຍ. ນີ້ ຕອນນີ້ເຮົາອອກມາຫາອ້າຍໆເຂົາ ພໍດີສາວຄູບໍ່ໄດ້ກຽມອັນເກືອແປ້ງນົວມາ ແລ້ວກໍນີ້ພໍດີເລີຍ ມີອ້າຍເຂົາມາປີ້ງນົກປີ້ງໜູກິນຢູ່. ນີ້ເດີບັນຍາກາດ. ອັນນີ້ບໍ່ເຄີຍກິນເດ້ ສາວຄູ ລອງເບິ່ງໄວ້. ຢຽບປາລໍ ຢຽບປາລໍ. ນີ້ມີຍອດໄວ. ປີເຜົານີ້ແຊບເດີ ສຸກ ສຸກບໍ່? ສຸກບໍ່? ໂອເຄ ຕອນນີ້ເຮົາກໍກິນເຂົ້າອີ່ມແລ້ວ ແຊບແຮງ ແຊບແຮງ. ເວລາເຮົາມາພູມາປ່າແບບນີ້ ຄິດຮອດບັນຍາກາດເກົ່າໆ ສະໄໝເຮົາຈີບກັນໃໝ່ໆເນາະ. ໂອ້ຍ ເຂົ້າພູເຂົ້າປ່າຕະຫຼອດ ຄິດຮອດເລີຍ. ຕອນນີ້ຊິໄປເລາະໄປຕໍ່ນົກອີກກ່ອນ ຊິໃຫ້ສາວຄູນາງຖ້າຢູ່ອັນຖຽງຂອງຊາວບ້ານນີ້. ເຜີແປັບດຽວຜ່ານໄປ ຮູ້ຈັກກັນ 5 ປີແລ້ວສາວຄູເນາະ. 5 ປີແລ້ວ ມາຢູ່ນຳກັນແທ້ໆແມ່ນ 2 ປີ 2 ປີ 2 ປີກັບປະມານ 2 ເດືອນເນາະ. ນີ້ ໂອ້ ຄິດຮອດເວີຍ ຄວາມຊົງຈຳເກົ່າໆໂຜ່ຂຶ້ນມາໝົດເລີຍ. ຄິດຮອດສະໄໝແຂ່ງຝົນແຂ່ງແດດ ໄປຮັບສາວຄູຢູ່ຕາມທາງ. ເຮັດໄປເຮັດມາ 5 ປີ ຖືວ່າຜູ້ FC ຄົນໃດທີ່ຕິດຕາມແຕ່ແລກໆກ່ອນເນາະ ໂອ້ ດົນເຕີບເດ້ ໄດ້ເຫັນການເຄື່ອນໄຫວຂອງເຮົາ ແລ້ວກະຕັ້ງແຕ່ຢູ່ຄົນລະບ່ອນຄົນລະຟາກ ຈົນມາຢູ່ນຳກັນ ຈົນມີລູກມີຂອງຂວັນອອກມາແລ້ວ. ໂອເຄທຸກຄົນ ນີ້ຄືຄລິບບ້ານໆ ມາຫາຢູ່ຫາກິນ ໄດ້ໜໍ່ ດຽວຕອນຄ່ຳນີ້ໄປແກງກິນ ໄປເບິ່ງທັງວິທີເຮັດກິນ ທັງອັນຊ່ອງຂອງອາຄາຍາມິເດີ. ບາຍບາຍ ບາຍບາຍ.